ສະບາຍດີເນາະ, ພົບກັນອີກຄັ້ງເນາະ ກັບຄລິບທາງຮ້ານເກມ VC ຫຼວງພະບາງເນາະ. ມື້ນີ້ເຮົາຊິມາແນະນຳກ່ຽວກັບເກມຕົວໜຶ່ງເນາະ, ເກມ Wolverine ເນາະ, The Wolverine X-Men ນີ້ເນາະ. ເປັນເກມຂອງນັກຮົບຜູ້ບໍ່ມີວັນຕາຍເນາະ ທີ່ມີກົງເລັບສາມອັນເນາະ. ຫຼາຍຄົນຄົງຮູ້ຈັກເກມນີ້ແລ້ວເນາະ, ຄົງຮູ້ຈັກຈາກໜັງເລື່ອງເນາະ ທີ່ເບິ່ງກັນເນາະ. ໂອເຄ ເຮົາໄປເບິ່ງຕົວນີ້ເນາະ, ຮູບພາບເນາະ ຈະເປັນເກມ X-Men Wolverine The Origin ເນາະ ຕົວນີ້ ເຮັດຕົ້ນຕຳລັບມາຈາກໜັງເລີຍເນາະ, ທັງສາກເນາະ ທັງການຕຳແໜ່ງຫຍັງ ຄ້າຍແບບເໝືອນໃນໜັງເລີຍເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາໄປຮູ້ຈັກກ່ຽວກັບເກມເລີຍເນາະ. ເກມຕົວນີ້ ໜ້າຕາຫຼັງປົກຈະເປັນແບບນີ້ເນາະ. ເຊິ່ງເກມຕົວນີ້ເນາະ ເຮົາມາເບິ່ງງ່າຍໆເລີຍວ່າ ໃຊ້ຕັ້ງແຕ່ Windows XP ເນາະ, SP2 Vista ຂຶ້ນມາ Windows 7 8 10 ກໍໄດ້ໝົດເນາະ. ໜ່ວຍປະມວນຜົນແມ່ນເລີ່ມແຕ່ Intel Pentium 4 ກໍຫຼິ້ນໄດ້ເນາະ. ແຣມນີ້ 1 ກິກເນາະ ຢ່າງຕ່ຳສຸດ ດີແມ່ນ 2 ກິກຂຶ້ນເມືອເນາະ ຫຼິ້ນໄດ້. ຮາດດິສພື້ນທີ່ວ່າງປະມານ 8 ກິກເນາະ. ກາດຈໍນີ້ 256 ເມັກຂຶ້ນເມືອເນາະ ຫຼືລຸ້ນເກົ່າເນາະ GT 7800 ຂຶ້ນໄປກໍຫຼິ້ນໄດ້ເນາະ ໃຊ້ DirectX 9 ເນາະ. ໂອເຄ ຕົວນີ້ກໍເຊັ່ນດຽວກັນເນາະ Core 2 Duo ເນາະ ດີແຮງ ແຣມ 2 ກິກເນາະ ຖືວ່າເລີ່ມຫຼິ້ນເກມນີ້ໄດ້ດີແລ້ວເນາະ. ເຮົາຈະມາເບິ່ງ ເກມຕົວນີ້ມີຢູ່ສອງແຜ່ນເນາະ ລາຄາ 25,000 ກີບເນາະ ທາງຮ້ານເກມ VC ຂອງເຮົາເນາະ. ຕົວນີ້ກໍຄືກັນ ເລີ່ມແຕ່ Pentium ໄປເນາະ ຫຼື Athlon ເນາະ ຄວາມແຮງ 2.6 ກິກາເຮີດກໍໄດ້ເນາະ ຮາດດິສ 8 ກິກເນາະ ຄ້າຍຄືກັນ. ເຊິ່ງດັ່ງທີ່ເວົ້າມາເນາະ ເກມ X-Men ນີ້ສ້າງມາຈາກເລື່ອງເນາະ ຂອງທາງຄ້າຍ 20th Fox ເນາະ ຈາກຕະກູນໜັງ Marvel ເນາະ. ຫຼັງຈາກທີ່ຊື້ໄປແລ້ວເນາະ ໃຫ້ທຳການເອົາແຜ່ນເຂົ້າໄປໃນເຄື່ອງເນາະ ແບບນີ້ເນາະ. ຖ້າວ່າເປັນໄຟລ໌ໜີບ WinRAR ເນາະ ໃຫ້ທຳການແຕກໄຟລ໌ກ່ອນເນາະ ໃຫ້ທຳການແຕກໄຟລ໌ກ່ອນ. ແຕ່ຕົວນີ້ເປັນແຜ່ນ DVD ເກົ່າເນາະ ເຮົານຳເຂົ້າມາ ໃຫ້ຕິດຕັ້ງໂດຍການຄລິກທີ່ Setup ເນາະ Yes ແລ້ວເປັນໂໝດພາສາອັງກິດ. ໃນທີ່ນີ້ເຮົາຈະຕິດຕັ້ງໄປໃສ່ທີ່ໄດຣ D ເນາະ ເກມ PC ນີ້ເນາະ. ໂອເຄ ເລືອກ Accept ເນາະ Next Next. ອໍ ໃນທີ່ນີ້ມັນບໍ່ມີຈຸດໃຫ້ເຮົາເລືອກເນາະ ວ່າໄປລົງໄດຣໃດ ສະນັ້ນມັນຈະລົງໄປທີ່ໄດຣ C ເນາະ ຄັນຖ້າເປັນແນວນີ້ເນາະ. ກຳລັງລົງເກມຢູ່ເນາະ. ລໍຖ້າເນາະ ລໍຖ້າຈົນສຳເລັດເນາະ. ຫຼັງຈາກຣັນສຳເລັດແລ້ວເນາະ ແມ່ນໃຫ້ເຮົາທຳການກັອບແພັກເນາະ ຢູ່ທີ່ຕົວນີ້ເນາະ ແພັກນີ້ Wolverine ນີ້ ຄລິກຂວາ ແລ້ວ Copy ເນາະ ໄປທີ່ໄດຣ D ເນາະ ໄດຣ C ເຂົ້າໄປໂປຣແກຣມໄຟລ໌ເນາະ Activation X-Men ນີ້ເນາະ Binary ແພັດໃສ່ຈຸດນີ້ເນາະ Continue ເນາະ. ທີ່ຈິງຖ້າເປັນ Windows 7 ເບິ່ງນັ້ນ Windows 8 ມັນຈະມີໂລໂກ້ເນາະ ຕອນເຮົາລົງເກມ ໂລໂກ້ຮູບພາບເນາະ ແຕ່ຕົວນີ້ບໍ່ມີເນາະ Windows 10 ເນາະ. ເຮົາຈະມາທຳການເລີ່ມເປີດເກມນີ້ເນາະ. ໃຫ້ຄລິກທີ່ໄອຄອນຕົວນີ້ເນາະ ແລ້ວ ທຳການໂອເພັນ ກຳລັງເປີດເກມຂຶ້ນມາເນາະ. ໂອເຄ ໄດ້ໜ້າຕ່າງເນາະ ໜ້າຕ່າງສ່ຳນີ້ເນາະ. ແຕ່ຖ້າກໍລະນີເປັນແນວນີ້ເນາະ ແມ່ນໃຫ້ເຮົາໄປປັບທີ່ອອບຊັນເນາະ. ຄ້າຍແອັກຕິວິຊັນເນາະ ເປັນຜູ້ສ້າງເນາະ ຕົວນີ້ສ້າງມາຈາກພາບພະຍົນຂອງຄ້າຍມາເວວ ໂດຍ 2020 Fox ເນາະ ຄ້າຍ ໃຊ້ລະບົບກາດຈໍແມ່ນ Unreal Engine ເນາະ. ໃຫ້ທຳການກົດເອັນເຕີ ເຮົາສາມາດປັບທີ່ອອບຊັນນີ້ໄດ້ເນາະ ກໍຄືປັບໜ້າຈໍມັນເຕັມບໍ່ເນາະ ແລ້ວໃຊ້ເປັນຟູສະກຣີນຊີ້ບໍ່ເນາະ. ແນວນີ້ໄດ້ເນາະ. ປັບເປັນຟູສະກຣີນກໍໄດ້ເນາະ. ເທົ່ານີ້ເຮົາກໍສາມາດເຂົ້ານິວເກມນີ້ຫຼິ້ນໄດ້ແລ້ວເນາະ. ເອົານໍມໍ ເຮົາຈະໄປເບິ່ງສາກກັນເນາະ. ມາໃສ່ເຄື່ອງກາງນີ້ເນາະ. I'm the best there is at what I do. At least the people still living after I'm done doing will say that. Everyone calls me Wolverine. In fact, I don't remember much of anything. Nervous, Meat? ໂອເຄເນາະ ພຽງພໍເທົ່ານີ້ເນາະ ພໍຫອມປາກຫອມຄໍ. ສ່ວນເກມໂຕນີ້ແມ່ນແນວເກມທີ່ໃຊ້ຄີບອດເນາະ ກັບເມົາເນາະ ຫຼິ້ນເນາະ ເປັນຫຼັກ. ສ່ວນຈະໃຊ້ມືເກມນັ້ນ ມັນອາດກະໄດ້ເນາະ ແຕ່ມັນອາດຈະມີຈຸດກະຕຸກຢູ່ທີ່ປຸ່ມເຄື່ອນຍ້າຍໄປມາເນາະ. ແຕ່ຖ້າຜູ້ໃດສົນໃຈທີ່ຕ້ອງການເນາະ ທີ່ຈະຫຼິ້ນໃຊ້ມືເກມເນາະ ກໍຕິດຕາມຄລິບຕໍ່ໄປຂອງເຮົາກໍໄດ້ເນາະ. ອາດຈະມີຄລິບທີ່ສອນ ໃນການສຽບມືເກມເຂົ້າໄປເພື່ອຕັ້ງຄ່າເນາະ. ຜູ້ໃດມີຫຍັງກໍຕິດຕໍ່ມາໄດ້ເນາະ ທີ່ຮ້ານເກມພີຊີຫຼວງພະບາງເຮົາເນາະ ຫຼືຕິດຕໍ່ມາທາງເຟສບຸກຂອງເຮົາກໍໄດ້ເນາະ. ໂອເຄ ຂອບໃຈທີ່ຮັບຊົມເນາະ.